ຍດີ ຂ້ອຍຊື່ເອມມີ. ເອມມີຊິມາເຮັດຫຍັງມື້ນີ້? ມາເຮັດບັ້ງເຂົ້າຫຼາມ. ເຮັດບັ້ງເຂົ້າຫຼາມ. ບັ້ງເຂົ້າຫຼາມນີ້ມັນຕ້ອງມີຫຍັງແດ່? ມີໝາກພ້າວ ມີເຂົ້າ ມີເຜືອກ ມີນ້ຳກະທິ. ອໍ ແລ້ວເຮົາໄປເຮັດຈັ່ງໃດບາດນີ້? ເອົາເຂົ້າໃສ່ກ່ອນໃຫ້ເຕັມໄມ້ ແລ້ວກະເອົານ້ຳກະທິໃສ່ ເອົາໝາກພ້າວໃສ່ ເຈົ້າ ເອົາໄປປີ້ງ. ເອົາໄປປີ້ງ ເອົາໄປເຜົາໄຟ. ໂດຍ. ໂອ້ ເອມມີເຮັດເປັນບໍ່? ເປັນ. ເປັນ. ດຽວຈັກໜ້ອຍມື້ແລງເຜົາໃຫ້ອີ່ພໍ່ກິນແດ່ເດີ. ໂດຍ. ເຮົາໄປເຜົາບັ້ງເຂົ້າຫຼາມກັນເລີຍ. ອັນນີ້ຄືໄມ້ໄຜ່. ໂດຍ. ແລ້ວເຮົາຈະເອົາໄປເຮັດບັ້ງເຂົ້າຫຼາມ. ການເຮັດເຂົ້າຫຼາມນີ້ເຮັດຈັ່ງໃດ? ເອົາເຂົ້າໃສ່ກ່ອນ ເອົານ້ຳກະທິໃຫ້ໃສ່ເຕັມໆ ເອົາໝາກພ້າວໃສ່ ແລ້ວເອົາໄປເຜົາໄຟ. ເຜົາໄຟ. ຢູ່ໃສບ່ອນເຜົາໄຟ? ຢູ່ນີ້. ຢູ່ນີ້. ໂອ້ ແມ່ນໃຜຈະເປັນຄົນເຜົາ? ເຖົ້າແອ. ເຖົ້າແອ. ເອມມີໄດ້ເຮັດຫຍັງຊະ? ເປັນຄົນເຝົ້າ. ເປັນຄົນເຝົ້າ. ໂອເຄ ຫຼັງຈາກມັນສຸກແລ້ວ ເຮົາເຮັດຈັ່ງໃດບາດນີ້? ຕ້ອງເອົາໄປປອກມື້ເຊົ້າ. ເອົາໄປປອກ ປອກແລ້ວ ເຮົາກະເອົາໄປ ກິນ. ເອົາໄປກິນ. ອໍ ແຊບຢູ່ບໍ່? ແຊບ. ມາເດີ ມາກິນບັ້ງເຂົ້າຫຼາມ. ເຮັດຫຼາຍບໍ່ມື້ນີ້? ເຮັດຫຼາຍບໍ່? ຫຼາຍ. ເຮັດຫຼາຍ. ອີ່ຫຼ້າມັກບັ້ງໃດຫັ້ນ? ບັ້ງນ້ອຍ ບັ້ງໃຫຍ່? ມັກບັ້ງໃດ? ບັ້ງນີ້. ມັກບັ້ງນີ້. ເປັນຫຍັງຈຶ່ງມັກບັ້ງນີ້? ບັ້ງນ້ອຍຕ້ອງກິນເບິດ. ອໍ ບັ້ງນ້ອຍຈຶ່ງກິນເບິດ. ຖ້າບັ້ງໃຫຍ່ກິນບໍ່ເບິດ ມັນເສຍລ້າໆ ແມ່ນບໍ່? ໂດຍ. ອໍ ໂອເຄ ໂອເຄ. ແລ້ວບັ້ງໃດຊິໃຫ້ອີ່ພໍ່? ບັ້ງນີ້. ໂອ້ ຂອບໃຈ thank you. ຄືບັ້ງໃຫຍ່ແທ້. ແລ້ວຈັກໂມງນີ້ເຮົາຈຶ່ງຊິໄດ້ເຜົານີ້? ປະມານຊົ່ວໂມງໜຶ່ງ. ປະມານຊົ່ວໂມງໜຶ່ງເຮົາຊິໄດ້ເຜົາເນາະ. ໂອເຄ ແລ້ວມາເຈີກັນຕອນ ແລ້ວມາເຈີກັນຕອນເຮັດເຂົ້າຫຼາມ. ເຈົ້າ ບາຍບາຍ. ສະບາຍດີ ເອມມີເຮັດຫຍັງຕອນນີ້? ເຮົາຮ່າຍບັ້ງເຂົ້າຫຼາມຢູ່. ວິທີການຮ່າຍເຮັດຈັ່ງໃດ? ໃສ່ນ້ຳ. ອໍ ຫຼັງຈາກເຮົາເອົາເຂົ້າໃສ່ເຕັມແລ້ວ ເຮົາເຮັດຈັ່ງໃດຕໍ່ບາດນີ້? ເອົານ້ຳກະທິໃສ່. ເອົານ້ຳກະທິໃສ່. ຫຼັງຈາກເອົານ້ຳກະທິແລ້ວ ເອົາຫຍັງໃສ່ຕື່ມ? ເອົາໝາກພ້າວໃສ່. ໝາກພ້າວໃສ່ ແລ້ວເຮົາເອົາໄປຫຍັງບາດນີ້? ໄປເຜົາໄຟ. ໄປເຜົາໄຟ. ໂອເຄ ຮ່າຍນີ້ເຮົາໃສ່ຫຼາຍບໍ່? ໃສ່ຫຼາຍ. ໃສ່ຫຼາຍ. ບັ້ງເຂົ້າຫຼາມອີ່ຫຼ້າຊິເອົາມາຫຍັງອັນນັ້ນ? ເອົາມາ ເຜົາ. ເຜົາໄຟ. ໂອ້ ມາເຜົາໄຟ. ເອົາຕັ້ງໄວ້ໃສ? ຕັ້ງໄວ້ນີ້. ຕັ້ງໄວ້ນີ້. ໂອເຄ ແລ້ວເຮົາກໍປະໄວ້ ໃຫ້ມັນສຸກກ່ອນ.